ສະບາຍດີ ທັກທາຍສະບາຍດີພີ່ນ້ອງເດີ ຕອນແລງພີ່ນ້ອງ. ຕອນນີ້ນ້ອງມາຍ ນ້ອງດາວ ບ່າວເຕ້ຍບັນນາມາແລ້ວພີ່ນ້ອງ ດຽວກໍສາວຈິວຊິມາອີກ. ຊຸມເຮົາຊິພາກັນມາກົ່ນມັນພີ່ນ້ອງເອີຍ. ເມື່ອວານນີ້ໄປຂວັດເບິ່ງ ລອງຂວັດເບິ່ງກ່ອນນະວ່າ ພັດເປັນຫົວພໍດີກິນ ກໍເລີຍເອີ້ນທີມງານມາບາດນີ້. ຜູ້ໃດຢາກກໍມາຂວັດເອົາວ່າ ກໍມາເບິດທີມງານຫັ້ນ. ບ່າວເຕ້ຍແຮ່ງເອົາກະຕ່າໃຫຍ່ພີ່ນ້ອງເອີຍ ເບິ່ງ. ນ້ຳຕານກໍມີບໍ່? ເອົາ ນ້ຳຕານກໍມີ. ເບິ່ງແດ່ ກະຕ່າບ່າວເຕ້ຍເພິ່ນຊິມາເອົາ ພໍດີເບິດສວນໜຶ່ງ. ຜູ້ນອນໃນອູ່ກໍຍັງຫຼັບຢູ່. ມີແລ້ວເດີ ນ້ຳຕານມີແລ້ວ. ຊິພາກັນມາຫາຕ່ອຍໝາກມ່ວງກິນເດ້ບາດນີ້ ເຫັນຫຍັງກໍກິນມັນເບິດໂລດ. ຊິໄດ້ຊຸມດູຢູ່ເຮີ້ຍ ໝາກມ່ວງນີ້ຫຼາຍຕົ້ນເດ້ ມັນນີ້ຕົ້ນນັ້ນດົກໆ ພຸ້ນ ຕົ້ນນັ້ນນະ ຕົ້ນນັ້ນນະແຮງດົກນີ້ ອັນດຽວກັນນີ້ແຫຼະ ນ້ອຍກວ່ານີ້ເນາະເຮີ້ຍເນາະ ໂຕນີ້ໃຫຍ່ກວ່າເນາະ. ຕ້ອມໜ້າຕ້ອມຕາຢູ່ ຄືວ່າງາມຢູ່ ຄືວ່າລ້າງໜ້າຢູ່ນະ ຖູແຂ້ວຢູ່ເຊົ້ານີ້. ເອົາ ຕ່ອຍ ຕ່ອຍ ຄ່ຳແລ້ວເຮີ້ຍ ນ້ຳງາມມັນຍ່ອຍເບິດແລ້ວ ແຊ່ນ້ຳເລີຍຕິ. ນ້ຳຕານກໍມີເສີຍບໍ? ຄົນບໍ່ໄດ້ມານາແຕ່ເຫິງແຫຼະ. ເຮີ້ຍ ມັດເປັນຫວດໝໍນີ້ ມັດເປັນພວງເປັນພວງ ບໍ່ລົງງາມແຕ່ຖ່າຍຄລິບ. ໄປຍິງແດ່ ໄປຫາຂອງກະປ້ອມໃຫ້ໄປ. ຊິມາແລ້ວນາງຈິວນະ. ເອົາ ກໍໃຫ້ພໍ່ມັນເອົາເລີຍ. ມັນບໍ່ມີບໍ່ແມງແຄງ? ເຮີ້ຍ ແມງແຄງບໍ່ມີໂບຍ. ເຈົ້າວ່າມີແມງແຄງຢູ່ບໍ່ຈັກ. ອຸ້ຍ ແຫງນຂຶ້ນເທິງຟ້າກໍບໍ່ໄດ້ ຢາກຈາມ. ເອົາໂລດ ກິນໄດ້ເບິດແຫຼະ ອັນນັ້ນນະແມ່ນ ເອົາເບິດໂລດ. ນັ້ນແຫຼະແມ່ນມາ ຊ່ຳນີ້ນະໄດ້ເບິດ ໝາກອັນມ່ວງກະສໍ ພໍດີໂລດ. ຄັນໃຫຍ່ກວ່ານີ້ບໍ່ແຊບ. ຜ່າເຄິ່ງ ຜ່າເຄິ່ງ ເອົາເບິດໂລດນີ້ ແຕ່ເຫງົາຮອດຜູ້ປາຍຜູ້ ນັ້ນລະ. ເອົາອີກ ນີ້ເດ້ ສອງສາມໝາກນີ້ກໍເປິໃຫຍ່ຢູ່ເດ້. ນີ້ເດ້ ໝາກໃຫຍ່ນີ້ ນີ້ ໝາກໃຫຍ່ນີ້ ຕ້ອນແຕ້ນ ຕ້ອນແຕ້ນ ນີ້ ໝາກນີ້ກໍດີ. ໝາກໂຕມັນຢູ່ຜູ້ດຽວນະ ມັນຊິໃຫຍ່ເນາະ. ແນ່ ສອງໜ່ວຍ ອັນແລ້ວຄັກ ສອງໜ່ວຍ. ນີ້ເດ້ພີ່ນ້ອງ ໜ່ວຍມັນນະ ໝາກສອງໜ່ວຍ ສອງໜ່ວຍໃຜ ສອງໜ່ວຍ ບໍ່ແມ່ນສອງໄຂ່ ກະສອງໜ່ວຍ ສອງໜ່ວຍ ສອງໝາກ. ໜ່ວຍໄຂ່ ກະໜ່ວຍໄຂ່ ໜ່ວຍຫຍັງກະໜ່ວຍເບິດຫັ້ນແຫຼະ ກະໜ່ວຍ. ໂອ້ເດ້ ຊ່ຳຊິກິນພີ່ນ້ອງເອີຍ ໝາກມ່ວງ ມ່ວງກະສໍເດີ. ອຸ້ຍ ນ້ຳລາຍແຕກພີ່ນ້ອງ ປ້ອງປາຍ. ມັດ ບາດນີ້ເຮົາກໍຕັ້ງໄວ້ເປັນຈອກໂລດ. ເຮີ້ຍ ກໍເອົາໄມ້ເຮີ້ຍ ໂຕນີ້ນະຕັ້ງໄວ້ ບໍ່ຕ້ອງຜ່າມັນ. ໂອ້ຍ ຫອມເດ້ ຈິວເອີຍ ມາຖອນ. ເຫັນລະຢາກລະເດ້ນີ້ນະ ຢາກຍັດໂບກເລີຍ. ມັນກໍບໍ່ທັນໄດ້ຍັດດອກ ມັນຊິຍັດແນວໃດ ກັນນ້ອຍໆໜຶ່ງ. ຜ່າເຄິ່ງ ຄຸຍແຈ່ວຫວານໆເນາະ. ບໍ່ມີບໍ່ເຂົ້າຂົ້ວເຮົາໃນຖຽງນີ້? ເຂົ້າຂົ້ວກັບພິກຂົ້ວແຫຼະຊິບໍ່ມີ ຢູ່ເຮືອນເບິດ ບໍ່ໄດ້ເອົາມາ. ນ້ຳຕານແປ້ງນົວມີຢູ່. ຈັກ ມັນຂາດນົມ ຂາດນົມ. ຫາກໄດ້ກິນຢູ່ໃດ ເຂົ້າກັບອາຫານນະ ເອົາມາໃຫ້ກິນຕະຫຼອດ. ນ້ຳກໍໄດ້ ເອົາ. ຖ່າຍໂລດສຽງໝາກັນ ເປັນຕໍແຫຼ ຕໍແຫຼຂະໜາດ ຕໍແຫຼຂະໜາດ ສຽງໝູສຽງໝາພີ່ນ້ອງ. ໂຕໃດແຊບ ໂຕນີ້ກໍ ໂຕນີ້ບໍ່ມີບັກພິກ ຢ່າເທບໄທກິນໂຕນີ້ເນາະ. ຢູ່ບັນຍາກາດຢູ່ທົ່ງນາວັນນີ້ນະ. ໂຕນີ້ບໍ່ມີບັກພິກ ໂຕນີ້ມີບັກພິກ. ມາພີ່ນ້ອງ ຍ່າງຂ້າມນ້ຳບັກຈັບມາ. ໂຕນີ້ນົວແຮງ ດ່ານ ລອດຈົນຊິບໍ່ຢາກໄດ້. ປາແດກໂຕນີ້ເໝັນໆ ນ້ຳບັກຈັບເພິ່ນກໍໄດ້ ຈະເຖິງບໍ່ໄດ້ ປົນກັນໜ້າຊິແຊບເດນີ້. ມາເດີພີ່ນ້ອງ ມີສະພານລອຍເຮົາຍ່າງ ລອດມາເດີ. ເປັນສະພານລອດຫັ້ນເດ້ເຮີ້ຍ. ເຮີ້ຍ ເຮັດສະພານລອຍມັນຈະບໍ່ເສຍພື້ນທີ່ນາເນາະເຮີ້ຍເນາະ. ເອີ ມັນຊິຫັກທັບຄໍເຫັນບໍ່? ຍ່າງໄປພຸ້ນມາໂລດພີ່ນ້ອງ. ເຂົາບໍ່ເຫັນບໍ່ ຂະໜາດເຂົາຫາກະສ້າງມັນ ເຫັນບໍ່ ມັນຫັກທັບເຂົາ ຢູ່ໃສ ຫາກະສ້າງ. ມີຫົວຜັກບົວ ຍັງຢາກກິນໃບຜັກບົວຢູ່ເນາະ ມະນຸດກໍໄດ້. ໂອ້ຍ ເຈັບແຂ້ວ. ຕາຍຈັກຄົນ? ຢູ່ໃສບາງ? ກຸງເທບເດ້. ເຮົາບໍ່ໄດ້ຂ່າວ. ອ້າວ ຕົກຂ່າວດັງກະດຽງ. ສະພານຫັກ ສະພານລອຍນີ້. ໂອ້ ດີແຫຼະ ປະເທດເຮົາບໍ່ມີສະພານ. ສະພານຫາກະສ້າງ ບ້ານເຮົາບໍ່ມີສະພານ. ຫາກະສ້າງນີ້ແຫຼະ ມາທັນແລ້ວ ທັນແລ້ວ. ສະພານລອຍຫັກ. ໂອ້ ສຸດຍອດ ຄົນຢູ່ໄອ້ບາງ ຄວາມສຸກ. ໄມ່ ກຳມະກອນທຳງານເນາະ ກາງຄືນເນາະ. ເຮີ້ຍ ຖອກໃສ່ກັນນະ ເພາະວ່າພວກເຮັດສະພານເຂົາເຮັດກາງຄືນຢູ່ແລ້ວ ກຸງເທບ. ບໍ່ ເຮົາບໍ່ຢາກກິນໂຕນີ້. ດຸກດິກເມືອໄປ ດຸກດິກໄປ ມານຳເຮັດອີສັງ ໄປແມ່. ເປັນຊົງນັ້ນ ເບິ່ງກ້ອງບໍ່ໆເດ້ ຕິດຕຸ່ມເຕະ ເອົາແລ້ວ. ລາວນະ ກາງຄືນກໍຍັງແຈ້ງວ່າອີສັງ. ເອົາແມ່ເທບໄທ ເດັກໆ ໃຫ້ບອກ ໃຫ້ບອກໃຫ້ມາກິນຢູ່ລຸ່ມ. ກ້ອງແພງເນາະ ເທິງກໍມີ. ເດີພີ່ນ້ອງ ໝາໂຕນີ້ເປັນໝາ ເບິ່ງນະ ຄູ່ອອກດູຫາເທບ ຄູ່ ເອົາຄູ່ອອກດູ. ບໍ່ໄດ້ກິນລູກອົມ. ຂອງເພິ່ນຕິດເບິດແນວ. ຕິດໄປເບິດແນວ ອ້າຍສະບືເຂົາກໍຜິດ. ໂອ້ຍ ບັນນະ ໃສ່ຖົງຜັກ ມັນກິນໝາກໂມກໍຍັງແດງ. ໄປໃສ່ນົມຄືເຂົາ. ເຮີ້ຍ ງາມອີ່ຫຼີເຮີ້ຍ ນັ່ງດ້ວຍບ້ານ ນັ່ງຢູ່ຫັ້ນເຈົ້ານະ ຖ່າຍຮູບແບບເພີ ບໍ່ຕ້ອງແນມມາດອກ ເອົາແບບເພີ. ຖ່າຍນອກຖ່າຍນົມກໍໄດ້ ໂຕພັດເຫັນໜ້ອຍໜຶ່ງເຈົ້າແດງ. ເພາະເຮົາບໍ່ເຫັນເປັນຫຍັງ ເຮັດງ່າຍໄດ້. ຊູມດາກອີນາຍອັນນັ້ນຍັງບໍ່ເຮັດເປັນ ເພາະວ່າຄລິບສັ້ນມັນຊູມເຂົ້າມາເນາະ. ຄັນຜິດ ຜິດອີອັນນັ້ນນະ ເຮົາເຮັດເປັນ ນັກຮ້ອງນະ ເຮົາຍັງບໍ່ໄດ້ຊ່ອງໃຫຍ່ນະ ເຮົາໄດ້ເບິດ. ນົມມັນໃຫຍ່ເລີຍ. ຂອງເຮົາໄດ້ ເມື່ອນັ້ນນະເຮີ້ຍ ຂອງເຈົ້ານັ້ນແຫຼະ ຂ້ອຍລົງເລີຍ. ຖ້າແຕ່ລົງຄລິບມາ ຜິດແຕ່ຄລິບປີ້ງໄກ່ໃຫຍ່ຢູ່ບຸນບັດຫາ. ໂອ້ ເປັນຕາຜິດກັບ ຜິດເລື່ອງ ຜິດປີ້ງໄກ່ກໍຜິດ ອັນນັ້ນຖ່າຍພຸງຜິດ. ບໍ່ ຖ່າຍໂຕກັນແລ້ວເຮົາບໍ່ໄດ້ຄົວ ຖ່າຍຕອນຄົວ ຄົວກະຍັງ ມັນໂຕໃຫຍ່ກັບປີ້ງມັນ. ບັດຖ່າຍອີອັນນັກ ອີນາຍນັກຮ້ອງມື້ນັ້ນ ດາກລາວຊິເວົ້າ ເອື້ອຍກໍຍັງເອົາລົງໄປ. ບໍ່ເດຍເດີ ບໍ່ໄດ້ຖ່າຍ. ດາວ ມື້ເຮົາບໍ່ໄດ້ໄປເດ້ ເຈົ້າເອົາລົງອີກໄດ້. ງານຍາກ. ບໍ່ໄດ້ຜິດເດ້ດາວ ເອື້ອຍລາວວ່າມັນຊິຜິດແຫຼະ. ເສຍດາຍເນາະ ບໍ່ຢາກເອົາລົງ. ມັນເຫຼືອງຂອງຂ້ອຍນະ ເພິ່ນເອົາລົງໄປ ແຖມຍັງບໍ່ໄດ້ຕິດລິຂະສິດ ຈົບເຈື່ອ. ເຮົາຢາກມັນຕິດລິຂະສິດ ບໍ່ໄດ້ຕິດເນ າະ ໂຕຢາກຖ່າຍຢຸດ ຖ່າຍຢຸດ ຖ່າຍຢຸດ ບໍ່ ດາວ ບາງເທື່ອຖ່າຍຢຸດກະຕິດເດ້ດາວ ອັນນີ້ພັດບໍ່ຕິດລິຂະສິດ ເອື້ອຍຍັງວ່າ ດາກລາວເປັນມັດເປັນມັດ ບື້ຍ ລີລາລາວຊິວ່າບໍ່ລະເປັນ. ລົງໄປກວດງາມກ່ອນເດີພີ່ນ້ອງ. ງາມແຕ່ງງາມ ງາມ ງາມອີ່ຫຼີເດ້ ເພິ່ນເວົ້າ. ລອບແລກກໍມາສັບໆໆ ລອບແລກຍັງມາສັບໆໆ ເຮັດເຫື່ອໃຫ້ກໍມີ ໂກະຢູ່ເລື້ອຍໆ ຄຣີມນະ ເວົ້າພື້ນຊາວບ້ານນະຄະ. ເຈົ້າໂລດ ເຮັດເອງເບິດ. ນາງກິນໝາກມ່ວງກໍເວົ້າພື້ນຊາວບ້ານໄປນຳພີ່ນ້ອງ. ເວົ້າພື້ນນັກຮ້ອງດັງ ເຈົ້າງາມ ຍັງບໍ່ໄດ້ລົບຖິ້ມຄລິບ. ໄອ້ບາງລະຍັງບໍ່ໄດ້ລົບ ເອົາໄວ້ເບິ່ງ ແພງໄວ້ລົງຄລິບ ເບິ່ງຕອນເມຍຫຼັບ ເບິ່ງຕອນເມຍຫຼັບ ເອົາລົງແລ້ວເອງ ເອົາລົງໄປ. ແດນເຊີກໍງາມເນາະ ຂ້ອຍເອົາລົງແລ້ວ ໂຕຂ້ອຍຊິປ້ອນເງິນ. ເອື້ອຍໂຕຢູ່ຂ້າງນັ້ນນະງາມແຮງ ຜູ້ຢູ່ຂ້າງນັ້ນນະງາມແຮງ. ກະຊ່ອງເຈົ້ານັ້ນແຫຼະ. ເຈົ້າດີກໍບ່າວນາເບຍ. ບໍ່ ຄັນລົງຍາວນະໄດ້ ຄັນລົງສັ້ນນະບໍ່ໄດ້ ຄັນລົງອັນ 18 ນະໄດ້ 8 ອັນ 180 ນະໄດ້. ລົງເອົາທຸກນຳໃສ່. ຖ່າຍໄປລົງ. ໄປ ຕຽມຕົວບາດນີ້ ຕຽມກາງບຸງກະຕາ. ຄລິບຍາວກໍໄດ້ ຄລິບສັ້ນນະບໍ່ໄດ້. ເອົາເມືອບໍ່ແກ້ວ ຄອບນີ້ ຄອບ ຄອບ. ເຂົາເມືອ ສາວໝໍລຳຊິງ ນຳງານນ້ຳຕອກນ້ຳຕານ ພໍຈ້າງງາມໆແນວນີ້ມານີ້ ມັນຈັ່ງເປັນຕາເບິ່ງ ຄົນບັກຫຼາຍໆ ແນວນັ້ນ ອັນນີ້ບໍ່ໄດ້ມີຄົນ ຄົນກໍຄົນອວບເນາະ ບໍ່ແມ່ນວ່າຫຸ່ນນັ້ນປານໃດ ຂາລາວບັກໃຫຍ່ ອັນນັ້ນນະ ໃນຮູບ ສາວປິມ ສາວປິມ ມາກິນນຳແດ່ ປີນະ ມັນຢາກອອກດຳໆ ຊື່ໆ ຂາມັນໃສ່ດຳໆ ຂະໜາດໃສ່ຖົງນ່ອງຍັງດຳແຫຼະ ຜົມແລ້ວມັນເຮັດແປະຄືນມາ ເປັນປອກນຳກັນ ປອກລົງມາຄືບໍ່ຫຳກິນນະ ເອົາໃສ່ອັນນີ້ໄວ້ ເປື່ອຍ ແນມກິນ ໄປໄດ້ເປັນສວນນະ ອັນນີ້ແຫ້ງສອງເທົ່າ ໃສ່ຖົງກະສັນກອງກົ້ນລະຫວາ ໄປຂວດມັນ ໂອ້ຍ ກໍໄປໃຫ້ລົງກໍບໍ່ໄດ້ ຍາຍ ອັນນີ້ບໍ່ໄດ້ໃສ່ຖົງສອງຊັ້ນສາມຊັ້ນ ເຂົາກໍໃສ່ຖົງກະສັນກອງກົ້ນລະຫວາ ໂຕເຮັດແບບນັ້ນແຫຼະ ໂຕດຶງຂຶ້ນອີກ ໃສ່ສອງຊັ້ນ ແບບນັ້ນແຫຼະ ແຂນເສື້ອກໍເຮັດເດີ ແຂນເສື້ອກໍເຮັດແບບນັ້ນແຫຼະ ດຶງຂຶ້ນໃຫ້ມັນເຫັນສີແດງ ຕຽມຖົງຢາງມາພ້ອມ ມາໃສ່ມັນ ນີ້ກໍຍັງບໍ່ໃຫ້ໄປນຳເລີຍ ຄໍບໍ່ມີແລ້ວວ່າຊັ້ນ ບ້ານນ້ຳບໍ່ນີ້ ເຂົ້າແລ້ວເດີວ່າຊັ້ນ ໃສ່ໜ້ອຍໜຶ່ງກໍໃສ່ສິ້ນ ແລ້ວກໍ ໃສ່ຖົງສິ້ນຍາວໆ ໃສ່ນີ້ ຄືບ້ານນອກແຕ່ກີ້ນະ ໃສ່ສິ້ນໃສ່ສົ້ງນຳ ຄືລາວເທິງເລີຍ ແຕກແຕກເຂົາ ໄປງານກັນແນວນັ້ນ ເທິງສົ້ງເທິງສິ້ນ ທຸກເພິ່ນນຸ່ງ ມື້ນີ້ໄປຂາຍໝາກກະໂພດມື້ນີ້ ເອົາໂຕໄປຂາຍໝາກໂພດບໍ່ນະ ໂພດມຶງນະຍັງມີຮອດຂາຍ ນາງໄດ້ເງິນມັນ ຖືກຊົກ ອັນຍ່າເຮົາໄປຫາບໄປຂາຍໃຫ້ ວ່າແຕ່ເອົາໄປຍ່າເຮົາກໍຫາບໄປຂາຍໂລດ ມຶງໃຫ້ລາວເທົ່າໃດບັດນີ້ ເປັນຂາຍເນາະ ບໍ່ໄດ້ໃຫ້ຈັກກີບ ລູກໃພ້ກໍບໍ່ໄດ້ໃຫ້ຈັກກີບ ໃຊ້ເປັນຄັກເນາະ ໃຊ້ຫຍ້າກໍດີເນາະ ວ່າຈະໄປຮອດແລ້ວ ເພິ່ນພັດຍ່າໄປຫາບຂາຍ ບໍ່ໃຫ້ລາວພໍບາດ ກູລະບໍ່ກ້າ ກູນະ ຄັນເຫັນເງິນລະກູລະ